ວ່າມີຜູ້ໃຫຍ່ເນາະ ແລ້ວກະມີ FC ຫຼາຍທ່ານພີ່ນ້ອງເອີຍ ເພິ່ນກະເມັ້ນເຂົ້າມາເນາະ ໃຫ້ມາຖ່າຍ ຫຼືວ່າມາຢ້ຽມມາຢາມຄອບຄົວຕິດກັນກັບນ້ອງລິນດາ ກັນຍາແດ່ ເພິ່ນວ່າເນາະ. ເພິ່ນວ່າຄ່ອນຂ້າງຈະລຳບາກ ເພິ່ນວ່າເນາະ ພີ່ນ້ອງ ເລື່ອງການຢູ່ອາໄສກໍໄດ້. ອັນນີ້ກໍອາໄສດິນຊາວບ້ານຢູ່ ເພິ່ນວ່າເນາະ. ບໍ່ຮູ້ວ່າເຂົາຊິໃຫ້ອອກມື້ໃດ ເພິ່ນວ່າ ເຂົາກໍຢາກໃຫ້ອອກຢູ່ ແຕ່ວ່າບໍ່ມີບ່ອນຢູ່ບ່ອນອາໄສ ພີ່ນ້ອງເອີຍ ບໍ່ມີເງິນມີຄຳວ່າຊິຍ້າຍບ່ອນຢູ່ອາໄສກໍໄດ້. ນີ້ສະພາບການເປັນຢູ່ເຮືອນຊານເພິ່ນເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຢາກໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ ພີ່ນ້ອງ ວ່າເລື່ອງລາວຂອງຄອບຄົວນີ້ຊິເປັນຈັ່ງໃດຕໍ່ເນາະ. ເອົ້າ ສະບາຍດີເດີ ສະບາຍດີ. ອັນນ່າ ຊິໄດ້ຂຶ້ນໄປຢ້ຽມຢາມເດີ ນ້ອງໄກ່ທອງ. ສະບາຍດີ. ໂອ້ ນີ້ນ້ອງໄກ່ທອງເນາະ. ໂດຍ. ສະບາຍດີອີກທີໜຶ່ງ. ສະບາຍດີ. ສະບາຍດີ ກັນຍາ. ສະບາຍດີ. ຄືວ່າແຕ່ກີ້ຫັ້ນ ເຈົ້າໄປເອົາຜົວຢູ່ບ້ານໃດນະ? ຂ້ອຍເອົາຜົວແຕ່ກີ້ຫັ້ນຢູ່ບ້ານນາງແຄ. ອໍ ຂ້ອຍເອົາຄົນເກີກ. ເອົາຄົນເກີກ. ໂດຍ. ໄດ້ຜົວຄົນເກີກ. ໂດຍ. ອໍ ໄດ້ຜົວຮັບເກີກເປັນໃບ້ນີ້ບໍ່? ໂດຍ. ແລະເລີກກັນ. ມັນເວົ້າວ່າມັນປາກບໍ່ເປັນເລີຍ. ປາກ ບໍ່ຮູ້ຈັກເລີຍ. ອໍ ບໍ່ຈັກພາສາ. ໄດ້ຜົວເກີກ. ໂດຍ. ແມ່ບັງຄັບໃຫ້ເອົາກັບຄົນເກີກນີ້ບໍ່? ເລື່ອງຈິງ. ແລ້ວກໍເກີດສະພາບແບບຊີ້ເນາະ ລູກເຕົ້າທຸກຍາກ ຄືວ່າຊິເພິ່ນພໍໄດ້ກັນໄປແລ້ວ ເພິ່ນກໍບໍ່ໄດ້ເຮັດບໍ່ໄດ້ຫາອີ່ຫຍັງເລີຍ ຄືເຈົ້າເວົ້າແມ່ນບໍ່? ບໍ່. ໂອ້ ພີ່ນ້ອງເອີຍ ເຮັດແບບນັ້ນແຫຼະ. ເລື່ອງຈິງບໍ່ນີ້? ເລື່ອງຈິງ ບໍ່ແມ່ນຂ້ອຍເວົ້າຈອກ. ອໍ ຈິງແຫຼະ ຄວາມຈິງແຫຼະ ຂ້ອຍເວົ້າຄວາມຈິງ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ມື້ນີ້ກະຢູ່ກັບຊ່ອງຢູທູບບ່າວຫຼ້າຄືເກົ່າ ພີ່ນ້ອງເອີຍເນາະ. ສະບາຍດີ FC ທາງຝັ່ງໄທເນາະ ແລະ ສະບາຍດີ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ຄືວ່າມີຜູ້ໃຫຍ່ເນາະ ແລ້ວກະມີ FC ຫຼາຍທ່ານ ພີ່ນ້ອງເອີຍ ເພິ່ນກະເມັ້ນເຂົ້າມາເນາະ ໃຫ້ມາຖ່າຍ ຫຼືວ່າມາຢ້ຽມມາຢາມຄອບຄົວຕິດກັນກັບນ້ອງລິນດາ ກັນຍາແດ່ ເພິ່ນວ່າເນາະ. ເພິ່ນວ່າຄ່ອນຂ້າງຈະລຳບາກ ເພິ່ນວ່າເນາະ ພີ່ນ້ອງ ເລື່ອງການຢູ່ອາໄສກໍໄດ້. ອັນນີ້ກໍອາໄສດິນຊາວບ້ານຢູ່ ເພິ່ນວ່າເນາະ. ບໍ່ຮູ້ວ່າເຂົາຊິໃຫ້ອອກມື້ໃດ ເພິ່ນວ່າ ເຂົາກໍຢາກໃຫ້ອອກຢູ່ ແຕ່ວ່າບໍ່ມີບ່ອນຢູ່ບ່ອນອາໄສ ພີ່ນ້ອງເອີຍ ບໍ່ມີເງິນມີຄຳວ່າຊິຍ້າຍບ່ອນຢູ່ອາໄສກໍໄດ້. ນີ້ສະພາບການເປັນຢູ່ເຮືອນຊານເພິ່ນເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຢາກໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ ພີ່ນ້ອງ ວ່າເລື່ອງລາວຂອງຄອບຄົວນີ້ຊິເປັນຈັ່ງໃດຕໍ່ເນາະ. ເຮົາກໍຊິໄດ້ເຂົ້າໄປສອບຖາມການເປັນຢູ່ເນາະ ແລະ ທີ່ໄປທີ່ມາຂອງຊຸມເພິ່ນວ່າມາຢູ່ໃນຈຸດນີ້ໄດ້ຈັ່ງໃດ ແລະກະເຮັດຈັ່ງໃດຈັ່ງໄດ້ມາຂໍອາໄສຢູ່ເນາະ ເຮືອນກົກເຮືອນເຄົ້າເປັນຈັ່ງໃດ ພີ່ນ້ອງ ພໍ່ແມ່ເພິ່ນເປັນຈັ່ງໃດເນາະ. ເຮົາກໍຈະໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນເນາະ. ກ່ອນຊິໄປຮັບຊົມຄລິບນີ້ເນາະ ທຸກຄົນເນາະ ຝາກກົດໄລ ກົດແຊ ກົດຕິດຕາມເອົາໄວ້ເນາະ ເພື່ອເປັນກຳລັງໃຈໃຫ້ທາງຄອບຄົວອັນນ້ອງໄກ່ທອງ ພີ່ນ້ອງເອີຍ ແລ້ວກະຄອບຄົວນ້ອງກັນຍາ ແລ້ວກະຄອບຄົວນ້ອງລິນດານີ້ແຫຼະ ພີ່ນ້ອງເອີຍ. ເອົ້າ ບ່າວຫຼ້າກໍຊິໄດ້ຂຶ້ນໄປຢ້ຽມຢາມເພິ່ນເນາະ ວ່າຊິເປັນຈັ່ງໃດ. ໂອເຄ ໄປຕິດຕາມ ແລະ ຮັບຊົມນຳກັນ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ກໍຊິໄດ້ຂຶ້ນໄປຢ້ຽມຢາມ. ເອົ້າ ສະບາຍດີເດີ ສະບາຍດີ. ອັນນ່າ ຊິໄດ້ຂຶ້ນໄປຢ້ຽມຢາມເດີ ນ້ອງໄກ່ທອງ. ສະບາຍດີ. ອ້າວ ໂອ້ ຢູ່ກັນພ້ອມໜ້າພ້ອມຕາ ພີ່ນ້ອງເອີຍ. ຂໍຂຶ້ນແດ່ເດີ. ອໍ ສະບາຍດີແມ່. ສະບາຍດີ. ໂອ້ ໂທ້ ຂຶ້ນມາເຮືອນຊານເພິ່ນ ນີ້ແຫຼະພີ່ນ້ອງເອີຍ ສະພາບການເປັນຢູ່. ໂອ້ ນີ້ນ້ອງໄກ່ທອງເນາະ. ໂດຍ. ສະບາຍດີອີກທີໜຶ່ງ. ສະບາຍດີ. ສະບາຍດີ ກັນຍາ. ສະບາຍດີ. ພີ່ນ້ອງເອີຍ ບາດນີ້ກະຊິມາເບິ່ງເນາະ ສອບຖາມເບິ່ງເຮືອນຊານເຈົ້ານີ້ແຫຼະເດີ. ໂດຍ. ເຮັດຫຍັງກິນຫັ້ນນະ? ເຮັດກິນແກງໜໍ່ໄມ້. ເຮັດກິນແກງໜໍ່ໄມ້. ໂດຍ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ແລ້ວຊິໄດ້ສອບຖາມເລັກໆນ້ອຍໆເນາະ. ນີ້ພີ່ນ້ອງເອີຍ ເອົາ ເຈົ້າມານັ່ງພີ້ດູ ມາ ຂໍອະນຸຍາດເດີ. ກະມີຜູ້ໃຫຍ່ໃຈບຸນເດີ ໂດຍ ເພິ່ນຝາກເງິນມາຢູ່ 1000 ບາດ. ໂດຍ ຈັກໜ້ອຍພຸ້ນແຫຼະ ຈັ່ງຊິເອົາມາໃຫ້ເດີ. ໂດຍ ອັນນີ້ກະມາຢ້ຽມມາຢາມນ້ອງກັນຍາລິນດາ ແລ້ວກະເຫັນ FC ກະຫຼາຍໆທ່ານເນາະ. ໂດຍ ເພິ່ນກະສະເໜີມາວ່າໃຫ້ມາຖ່າຍຄອບຄົວຊຸມເຈົ້າແດ່ເນາະ. ໂດຍ ກະນີ້ແຫຼະ ກະຊິມາສອບຖາມເດີ. ໂດຍ ອັນນ່າ ຊຸມເຈົ້ານີ້ແຫຼະພີ່ນ້ອງເອີຍເນາະ. ໂອ້ ເອົາ ກະຊິສອບຖາມເພິ່ນພີ່ນ້ອງເອີຍເນາະ ເລື່ອງລາວຊີວິດ. ອັນນ່າ ຄືດິນອັນນີ້ຫາ ບໍ່ແມ່ນດິນເຈົ້າ ຫຼືດິນໃຜ ດິນຕົນນີ້? ບໍ່ ບໍ່ໄດ້ດິນຂ້ອຍ. ບໍ່ແມ່ນດິນເຈົ້າ. ນີ້ດິນເຂົາຂາຍໃຫ້ເຈົ້າ. ໂອ້ ເພິ່ນກໍເວົ້າຢູ່ວານນີ້ເນາະພີ່ນ້ອງ. ໂດຍ ຖືວ່າເຈົ້າກໍບໍ່ມີດິນເນາະ. ໂດຍ ມາອາໄສເຂົາຢູ່ນະ ຫຼືແນວໃດ? ຂ້ອຍກໍຂໍຢູ່ຊື່ໆ. ເອີ ມາອາໄສເຂົາຢູ່ ຂໍຢູ່. ໂດຍ ໂອ້ ມາໃຫ້ປູກເຮືອນຊື່ໆເດີວ່າ. ຂ້ອຍບໍ່ໃຫ້ເຈົ້າອັນນັ້ນ ຄັນເຈົ້າມີດິນດອນຕອນຫຍ້າ ກໍເຈົ້າຍ້າຍໄປເອົາເດີເອື້ອຍເດີ. ເອີ ຍ້າຍອອກ. ໂດຍ ວ່າຊັ້ນຊະເນາະ. ຊື່ຈັ່ງໃດນະເຈົ້ານະ? ຂ້ອຍນີ້ ໂດຍ ນ້ອມ. ຊື່ນ້ອມ. ໂດຍ ອັນນ່າ ຂໍສອບຖາມຄວາມເປັນໄປເປັນມາແດ່ເນາະ ເປັນຄົນບ້ານໃດເນາະ? ຄົນບ້ານຈິດຊຸມນີ້. ອໍ ຄືອັນນັ້ນ ພໍ່ຄຳກະໃນບ້ານຫັ້ນກະ ອັນນັ້ນ ນ້ອງມັນແຫຼະ ແມ່ຂ້ອຍຫັ້ນ. ອໍ ຄືວ່າແຕ່ກີ້ຫັ້ນ ເຈົ້າໄປເອົາຜົວຢູ່ບ້ານໃດນະ? ຂ້ອຍເອົາຜົວແຕ່ກີ້ຫັ້ນຢູ່ບ້ານນາງແຄ. ອໍ ຂ້ອຍເອົາຄົນເກີກ. ເອົາຄົນເກີກ. ໂດຍ ໄດ້ຜົວຄົນເກີກ. ໂດຍ ອໍ ໄດ້ຜົວຮັບເກີກເປັນໃບ້ນີ້ບໍ່? ໂດຍ ແລະເລີກກັນ. ມັນເວົ້າວ່າມັນປາກບໍ່ເປັນເລີຍ. ປາກ ເອາະ ເອາະ ບໍ່ຮູ້ຈັກເລີຍ. ອໍ ບໍ່ຈັກພາສາ. ໄດ້ຜົວເກີກ. ໂດຍ ໄດ້ລູກນຳກັນຈັກຄົນເຈົ້າແຕ່ກີ້? ອ້າວ ຈຸຜູ້ໃຫຍ່ນີ້ແມ່ນໝົດ. ຈັກຄົນ? ອານາງ ອາປຸຍຫັ້ນ. ເອີ ອັນນີ້ກໍແມ່ນເນາະ. ໂດຍ ອໍ ອັນນີ້ກໍແມ່ນແຫຼະ. ແລະໄປເຮັດໄດ້ຈັ່ງຫວະ ໄດ້ຜົວຄົນເກີກ ແລ້ວກະເພິ່ນປະເຮົາບໍ່ ຫຼືເຮົາປະເພິ່ນມາ? ໂອ້ຍ ຊິແມ່ນວ່າຂ້ອຍທຸກໃຈ. ເປັນແນວໃດ? ຂ້ອຍທຸກໃຈຍ້ອນຜົວຫັ້ນແຫຼະ. ເວລາເຮັດວຽກເຮັດງານຫັ້ນ ຢາກເຮັດອີ່ເພິ່ງອີ່ອາໄສ ບໍ່ມີບ່ອນອາໄສນະ. ເອີ ເປັນເກີກແລ້ວ ລາວເຮັດຫຍັງແດ່? ບໍ່ໄດ້ເຮັດຫຍັງ ມີແຕ່ໄປເລາະເຮືອນເຂົາ ໝົດມື້ໝົດເວັນ. ເປັນເກີກຍັງບໍ່ພໍ ແຕ່ຂີ້ຄ້ານອີກ. ໂດຍ ເນາະ. ໂດຍ ໂອ້ ຈຳພໍແລ້ວຈັ່ງບໍ່ມີຫຍັງເນາະ. ບ່ອນນອນກໍນອນ ບ້ານດຽວກັນຍັງໄປນອນອີກ. ໂອ້ ຂ້ອຍກໍລຳບາກໃຈ. ບໍ່ແມ່ນຂ້ອຍຢາກປະ ຂ້ອຍບໍ່ຢາກປະ ແຕ່ວ່າຂ້ອຍຢາກຢູ່ ຢາກເປັນເຮືອນເປັນຊານ. ແຕ່ວ່າຜົວຫາເປັນເກີກ ຍັງບໍ່ໄດ້ຫາຢູ່ຫາກິນຫຍັງເລີຍເນາະ. ໂດຍ ມີແຕ່ເຈົ້າ. ໂດຍ ຈັ່ງວ່າໄດ້ປະຜົວມາ. ໂດຍ ເລື່ອງລາວຊີວິດຂອງເຈົ້ານີ້ນະ. ໂດຍ ແລ້ວທີນີ້ກັບມາປຶບ ແລ້ວມາຢູ່ເຮືອນຫຼັງ. ໂດຍ ແລ້ວເປັນຈັ່ງໃດເຮືອນຫຼັງ? ປຶບມາແລ້ວກໍຢູ່ເຮືອນພໍ່ແມ່ຂ້ອຍ. ໂດຍ ຢູ່ເຮືອນພໍ່ແມ່ຂ້ອຍ ບັດນີ້ບໍ່ມີດິນຊິຢູ່ ເພາະວ່າແມ່ເອີຍ ຂ້ອຍຢາກຢູ່ຕ່າງ ບໍ່ມີດິນຊິປູກເຮືອນ ບໍ່ມີບ່ອນຢູ່ ດິນບໍ່ໄດ້ກວ້າງ ເລີຍວ່າຂ້ອຍໄປຂໍຢູ່ໃນນີ້. ອໍ ບໍ່ມີດິນຢູ່ ແລ້ວກໍມາຂໍຢູ່ນຳນີ້ເນາະ. ໂດຍ ອໍ ວ່າລູກເອີຍ ເຈົ້າຫັ້ນມີຜູ້ມັກໝານທານໃຫ້ຫັ້ນ ຄັນເຈົ້າເອົາຜົວກະເຈົ້າບໍ່ໄດ້ຢູ່ໃນນີ້ ບໍ່ມີດິນຢູ່. ອໍ ເພິ່ນບໍ່ໃຫ້ຢູ່ອີກ. ໂດຍ ມາຢູ່ໃນເຮືອນຫຼັງກໍບໍ່ໃຫ້ຢູ່ເນາະ. ບໍ່ ແລ້ວກະໄດ້ມາຂໍຢູ່ນຳເພິ່ນນີ້. ໂດຍ ແລ້ວໄປເຮັດຈັ່ງໃດອີກ ຈັ່ງວ່າໄດ້ຜົວອີກຄົນນີ້? ຜົວຂ້ອຍບໍ່ໄລ່ຂ້ອຍ. ມັນໄປຊູ້ຂ້ອຍ. ອໍ ຜົວຄົນທີສອງນີ້ເນາະ. ໂດຍ ແລ້ວກໍໄປ ອັນນ່າ ຫຼັງຈາກມາແລ້ວກໍມາພົບຮັກກັບຄົນທີສອງເນາະ. ໂດຍ ກໍເລີຍໄດ້ເອົາກັນເນາະ. ໂດຍ ເອົາກັນກໍບໍ່ໄດ້ແຕ່ງ ຍັງບໍ່ມີສັງ ບໍ່ມີສັງ. ໂດຍ ຜົວປັດຈຸບັນເຈົ້ານີ້ໄດ໋ເນາະ. ໂດຍ ລາວກະຫາ ເງິນຫາຄຳຫາເຂົ້າຫານ້ຳລ້ຽງຊຸມເຈົ້າໄຫວຢູ່ລະວ່າເນາະ. ໂດຍ. ກໍມີແຕ່ລາວເນາະເຮັດເນາະ. ໂດຍ. ເອີ ຜົວຄົນນີ້ແຫຼະດີບາດນີ້ເນາະ. ເອີ ດີ. ມີແຕ່ມັນຫັ້ນແຫຼະໄປ. ນີ້ກໍວ່າຢູ່ເຮືອນເດີຂ້ອຍເອີຍ ບໍ່ໄດ້ໄປໃສ. ມີແຕ່ລາວ ແລ້ວກະລູກສາວເນາະ ພາກັນໄປຫາຢູ່ຫາກິນແມ່ນບໍ່? ໂດຍ. ນີ້ໄປຜັດເຂົ້ານຳເຂົາ. ໄປແຕ່ເຊົ້າ. ໂອ້ ເລື່ອງລາວຂອງເຈົ້ານະເປັນແບບນີ້ເນາະ. ໂດຍ. ທີ່ວ່າບໍ່ມີດິນຢູ່ ບໍ່ມີອາໄສຢູ່ ກະແຕ່ກ່ອນກະໄດ້ຜົວທີ່ບໍ່ເປັນຕາເລື່ອງວ່າຊັ້ນຊະ. ໂດຍ. ໄດ້ຜົວປາກເກີກຍັງບໍ່ພໍ. ຂ້ອຍຢູ່ນຳພໍ່ນຳແມ່ ບັດຂ້ອຍກໍທຸກຍາກ ເຂົ້າກິນກໍບໍ່ມີ ເພາະວ່າເຈົ້າ ບັດດິນຊິຢູ່ກໍບໍ່ມີ. ເຈົ້າຊິໄປໃສກໍໄປລູກເອີຍ. ບໍ່ມີບ່ອນຢູ່. ໂດຍ ໂດຍ ໂດຍ. ແລະອັນນີ້ໄປເຮັດຈັ່ງໃດຈັ່ງວ່າມາຂໍເຂົາຢູ່ໄດ້ນີ້ ມາຂໍເຂົານີ້ບໍ່? ຂ້ອຍມາຂໍ ມາຂໍວ່າ ນ້ອງເອີຍ ຂ້ອຍມາຢູ່ນຳເຈົ້າຫັ້ນ ຂ້ອຍຂໍຢູ່ດິນເຈົ້າໄດ້ບໍ່? ຂ້ອຍນີ້ບໍ່ມີດິນ ຂ້ອຍຢູ່ຊື່ໆ. ໂດຍ ໂດຍ ໂດຍ. ໂດຍ ໄດ້ ໄດ້ນ້ອງເອີຍ ອັນນັ້ນເອື້ອຍເອີຍ ເຈົ້າຢູ່ໂລດ ເຈົ້າຢູ່ຊື່ໆ ແຕ່ວ່າດິນຫັ້ນຂ້ອຍບໍ່ໃຫ້. ເວລາເຈົ້າມີດິນດອນຕອນຫຍ້າກໍເຈົ້າຍ້າຍເດີ. ເອີ. ໂດຍ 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 ໂດຍເນາະ. ອັນນີ້ກໍເປັນເລື່ອງລາວຂອງຄອບຄົວທີ່ວ່າຢູ່ຕິດກັບທາງນ້ອງກັນຍາ ພີ່ນ້ອງເອີຍເນາະ ນ້ອງອັນລິນດາ ພີ່ນ້ອງເອີຍເນາະ. ກໍເປັນຄອບຄົວໜຶ່ງທີ່ ນີ້ແຫຼະ ບໍ່ມີບ່ອນດິນດອນຕອນຫຍ້າຊັ້ນເນາະ. ໂດຍ ບ່ອນຢູ່ກໍແບບຊີ້ເນາະ. ໂດຍ ສະພາບ ອັນນີ້ເກັບໄມ້ປີກເຂົາມາໃສ່ເນາະ. ໂດຍ. ປີກໄມ້ທີ່ເຂົາເລື່ອຍນະ ເກັບເອົາມາໃສ່ເນາະ. ໂດຍ. ມາຢູ່ອັນນີ້ຈັກປີແລ້ວ ມາຂໍເພິ່ນຢູ່ນີ້? 3 ປີ. 3 ປີແລ້ວເນາະ. ໂດຍ. ເພິ່ນໃຫ້ອອກຢູ່ບໍ່? ເພິ່ນໃຫ້ໄລ່ອອກຢູ່ບໍ່ ຫຼືແນວໃດ? ເຂົາໃຫ້ອອກ ຄັນມີດິນເຂົາໃຫ້ອອກ. ໂອ້ ເຂົາໃຫ້ອອກ. ໂດຍ. ເພາະວ່າຂ້ອຍຫັ້ນບໍ່ມີດິນບໍ່ກວ້າງ. ນ້ອງໄດ້ເວົ້າວ່າບໍ່ມີດິນ ຂ້ອຍກໍບໍ່ໄດ້ກວ້າງ ຄັນຕໍ່ກໍຢາກປັນຢູ່ດອກ. ມີດິນບໍ່ກວ້າງ ຄັນດິນກວ້າງຫັ້ນຢາກປັນໃຫ້ເຈົ້າເອີຍ. ເອີ ອັນນີ້ດິນໃຜຕອນນີ້ຮະ? ດິນອັນນີ້ແຫຼະ. ອໍ ດິນລາວນີ້ອີກ. ໂດຍ. ໂອ້ ເປັນສວນລາວເນາະ. ເປັນສວນລາວແຫຼະ ຊຸດອັນນີ້. ໂອ້ ແມ່ນໝົດແຫຼະພຸ້ນ. ໄຮ່ນາຕາກ້າຝັ່ງນັ້ນກໍແມ່ນ. ໂດຍ. ໂອ້ ແມ່ນແຫຼະ. ເພິ່ນດິນຫຼາຍເດ້ພີ່ນ້ອງ. ດິນຫຼາຍ. ເນາະ ກະຈັ່ງໃດກະຢ່າເນາະພີ່ນ້ອງເອີຍ. ນີ້ກະເປັນເລື່ອງລາວຂອງຄອບຄົວນີ້ເນາະພີ່ນ້ອງ ແມ່ນ້ອງໄກ່ທອງເນາະ. ໂດຍ. ລູກຂອງເຈົ້ານີ້ຈັກຄົນ ອັນປັດຈຸບັນນີ້? ຫົກຄົນ. ຫົກຄົນ. ໂດຍ. ລວມມາຢູ່ນຳກັນເບິດນີ້ຈັກຄົນບັດນີ້? ລວມມາຢູ່ກັນເທິງລູກໃພ້ແດ່ ເທິງຫຼານແດ່ 10. 10 ຄົນ. ໂດຍ. ອໍ 10 ຄົນເລີຍເນາະ. ລູກໃພ້ກໍມາຢູ່ນຳເຈົ້ານີ້ບໍ່ ຫຼືແນວໃດ ປັດຈຸບັນນີ້? ເອີ ມາ ອັນນັ້ນມັນໄປຢູ່ນຳຂ້ອຍຫັ້ນ ຄຳວ່າລູກຂ້ອຍໄປຊູ້ ບໍ່ມີແນວແຕ່ງ. ຂ້ອຍກໍທຸກຍາກ ບໍ່ມີແນວຊິແຕ່ງລູກໃພ້. ເລີຍວ່າ ໃຫ້ໄປສູ່ເຂົາໄດ້ລູກເລີຍ. ເອີ ເຂົາໄປສູ່ໄດ້ລູກແລ້ວ. ວ່າລູກເອີຍ ຊິເຮັດແນວໃດ ພໍ່ແມ່ກໍບໍ່ມີສັງ ທຸກຍາກ ເຈົ້າກໍເຫັນ. ເຂົ້ານ້ຳກໍອຶດ. ພີ່ນ້ອງເອີຍ ເປັນເລື່ອງລາວເນາະ ຂອງຄອບຄົວເພິ່ນ ພີ່ນ້ອງເອີຍ. ບັນຫາກະຄືທຸກຄົນກະຊິເຂົ້າໃຈຄືລາວເວົ້າຫັ້ນແຫຼະເນາະ ໄດ້ຜົວເກີກເນາະ. ແລ້ວເຮົາໄປຕັດສິນໃຈຈັ່ງໃດແຕ່ກີ້ ຈັ່ງໄດ້ໄປພົບມັກກັນກັບຜົວເກີກນີ້ເນາະ ຂໍອະນຸຍາດນຳ. ໂອ້ຍ ຍ້ອນທຸກ. ຮະ? ຍ້ອນທຸກຍ້ອນຍາກຫັ້ນແຫຼະ ຈັ່ງເອົາ ຈັ່ງຄົບກັນ. ບໍ່ ເຫັນລາວມີເງິນບໍ່ ຫຼືວ່າເຫັນລາວຈັ່ງໃດ? ໂອ້ຍ ລາວບໍ່ຈັກຫາເງິນນະ. ຈະໄປມັກຈັ່ງໃດຊະ ສົມມຸດນະ? ເຮັດອັນໃດວ່າພໍ່ແມ່ບໍ່ມັກ ວ່າພໍ່ແມ່ໃຫ້ເອົາ. ຄັນຂ້ອຍໃຫ້ ຂ້ອຍບໍ່ຢາກໄດ້. ເອົາລະ ລະ ວ່າພໍ່ແມ່ມັນຮັບແລ້ວ ຄັນພໍ່ແມ່ຫັ້ນຫຼີກອອກວ່າ ຄັນບໍ່ເອົານີ້ ຄັນຖ້າເຈົ້າບໍ່ເອົາ ແຕ່ວ່າຂ້ອຍປັບໃໝເຈົ້າ ແຕ່ວ່າຂ້ອຍຢາກໄດ້ງົວໂຕໜຶ່ງ. ເອີ. ເບິດເງິນ 2 ລ້ານ ແຕ່ວ່າຂ້ອຍບໍ່ມີອີ່ສັງ. ແຕ່ກີ້ພຸ້ນ. ໂດຍ. ຈະໄປເຮັດອີ່ຫຍັງຜິດແຕ່ກີ້ ມັນບໍ່ໄດ້ກ່ຽວ. ຂ້ອຍບໍ່ໄດ້ຜິດຫຍັງ ຂ້ອຍກໍມີຮີດມີຄອງ ຢູ່ນຳພໍ່ນຳແມ່. ອໍ ຄັບ ແບບວ່າອັນນ່າ ພໍ່ແມ່ບັງຄັບໃຫ້ເອົາຜົວເກີກ ຄືຊິບໍ່? ໂດຍ. ອໍ. ໃຫ້ຂ້ອຍເອົາ ຂ້ອຍກໍເອົາບໍ່ໄດ້. ເອີໆ. ວ່າໂທ້ ພໍ່ແມ່ຊິເຮັດແນວໃດ? ເລີຍວ່າຂ້ອຍກໍຕັດສິນໃຈເລີຍວ່າເອົາ. ອ້າວ ແລ້ວພໍ່ແມ່ໄປຮູ້ເຂົາຈັ່ງໃດ ຈັ່ງວ່າຮູ້ວ່າເຂົາມີເງິນນີ້ບໍ່ ຫຼືວ່າ? ບໍ່ນະ ບໍ່ໄດ້ຮູ້ວ່າມີເງິນ. ເຂົາມາຫຼິ້ນ ບໍ່ໄດ້ມີເງິນ ບໍ່ໄດ້ໄປຫຼິ້ນ. ອ້າວ ແລ້ວຊິບັງຄັບໃຫ້ເອົາແບບຊັ້ນນະ ງົງ. ຄົນເຖົ້າກອກເຖົ້າແກ່ມາຂໍ. ອໍ ເຂົາ ທາງເຖົ້າແກ່ຜູ້ນັ້ນນະມາຂໍ. ໂດຍ. ເຈົ້າໄປຈີບກັນຈັ່ງໃດ ໃນເມື່ອບໍ່ໄດ້ຮັກກັນເປັນໃບ້ບັດນີ້? ຂ້ອຍວ່າບໍ່ຢາກມັກ ຂ້ອຍບໍ່ໄດ້ມັກ ບໍ່ເອົາ. ບໍ່ໄດ້ຈີບ. ບໍ່ເອົາ ໂດຍ ບໍ່ຢາກເອົາ. ອ້າວ ແຕ່ເຈົ້າບໍ່ເອົາ ມັນກະ ມັນບໍ່ໄດ້ກ່ຽວກັບພໍ່ແມ່ນະ ເຈົ້າ ມັນຄົນກຶກ ຄົນວ່າຊິໄດ້ ຊິບັງຄັບໃຫ້ກັນເອົາ ງົງ. ບໍ່ກ່ຽວກັບພໍ່ແມ່ ກະເລີຍວ່າ ພໍ່ແມ່ບໍ່ມີແນວຊິໃຫ້ເດ້. ໃຫ້ ຢາກໄດ້ງົວໂຕໜຶ່ງ ເງິນ 2 ລ້ານ ຂ້ອຍບໍ່ມີແນວໃຫ້ ພໍ່ແມ່ຂ້ອຍກໍທຸກຍາກ. ພີ່ນ້ອງເນາະ ສາເຫດທີ່ທາງອັນແມ່ໄກ່ທອງເນາະ ພີ່ນ້ອງເອີຍ ຫຼືວ່າສາເຫດຂອງເພິ່ນໄດ້ຜົວກຶກເນາະ ພີ່ນ້ອງເນາະ ຄືເລື່ອງລາວມັນເກີດຂຶ້ນໄດ້ແນວໃດເບາະ? ເຈົ້າກໍມັກເພິ່ນຢູ່ບໍ່? ບໍ່ໄດ້ມັກແລ້ວ. ບໍ່ໄດ້ມັກ. ເຮັດແນວໃດກໍຕັດສິນໃຈເອົາ. ບໍ່ມັກກໍໃຫ້ມັກແຫຼະ ຂ້ອຍກໍເລີຍວ່າຕັດສິນໃຈເອົາ. ອັນນ່າ ເຈົ້ານີ້ບໍ່ໄດ້ມັກ ແຕ່ພໍ່ແມ່ມັກ. ໂດຍ. ພໍ່ແມ່ຮູ້ຢູ່ບໍ່ວ່າເຂົາ ອັນ ເປັນແນວໃດທາງຄອບຄົວເຂົາ? ຮູ້ ເຖິງຄອບຄົວເຂົາຫັ້ນ ຄົນກຶກກະເຂົາມີ ບໍ່ໄດ້ມີສັງລະ ບັດເຂົາພໍ ເຂົາມີມາແຕ່ງ ພໍຢູ່ພໍກິນ. ເຂົາພໍຢູ່ພໍກິນ. ໃຫ້ພໍ່ແມ່ໃຫ້ເອົາ. ໃຫ້ເອົາບັດນີ້. ໂດຍ. ແດ່ ມີຫຍັງແດ່ເພິ່ນເອົາ ອັນ ຄືວ່າເຂົາໃຫ້ເອົາ ຖ້າເຈົ້າບໍ່ມັກ ເຈົ້າກໍບໍ່ຕ້ອງເອົາແຫຼະ. ເປັນຫຍັງຄືເອົາລາວ ເປັນແນວໃດ? ຂ້ອຍເອົາ ຂ້ອຍກໍຕັດສິນໃຈເອງ. ຂ້ອຍບໍ່ເອົາ ອັນນັ້ນແຫຼະ ຂ້ອຍຕັດສິນໃຈເອງວ່າເອົາ. ເອົາ. ເລີຍວ່າເອົາ ວ່າຂີ້ຄ້ານຢາກເຮັດວຽກເຮັດງານ ເລີຍວ່າປະກັນ ຂ້ອຍກໍຢູ່ບໍ່ໄດ້ ມີແຕ່ຂ້ອຍຜູ້ດຽວຫັ້ນແຫຼະ ຈົນຊິຕາຍ. ອັນນີ້ຂ້ອຍເມືອຮອດນີ້ກະຕົນກະໂຕຂ້ອຍ ເຈົ້າເຫັນແບບນີ້ ເຫັນບໍ່ ແຕ່ກີ້ຫັ້ນຈົນເຈົ້າ ຂ້ອຍຈ່ອຍໄດ໋. ມີແຕ່ເຮັດວຽກຢ່າງດຽວນີ້. ໂດຍ. ສະແດງວ່າຕົ້ນປາຍສາເຫດແຕ່ກີ້ຫາ ຄິດວ່າໄປຢູ່ນຳເຂົາແລ້ວຊິສະບາຍ. ໂດຍ. ຮະ? ຄິດວ່າຊິຢູ່ນຳເຂົາສຳບາຍ ບໍ່ໄດ້ຢູ່ນຳເຂົາ. ບັດນີ້ ອັນນ່າ ໃນເມື່ອເຮົາບໍ່ມັກແລ້ວ ພໍ່ແມ່ມັກ ເຈົ້າກໍບໍ່ຕ້ອງເອົາ ມັນບໍ່ໄດ້ກ່ຽວກັບພໍ່ແມ່ເດ້ບັດນີ້. ບໍ່ໄດ້ກ່ຽວກໍເອົາແລ້ວ ແນວພໍ່ແມ່ບໍ່ມີແນວຊິໃຫ້ຄົນກຶກຫັ້ນນະ ຢາກໄດ້ງົວໂຕໜຶ່ງຫັ້ນ. ເອົາໄດ້ ຈະຊິໃຫ້ຄົນກຶກ ອັນ ເຈົ້າເວົ້າອະທິບາຍໃຫ້ຟັງ ໝາຍຄວາມວ່າ ອັນ ຄົນກຶກນະມາຂໍ. ມາຂໍ ແລະພໍ່ແມ່ຊຸເຈົ້າຮັບໄວ້ວ່າຊີ້ບໍ? ໂດຍ. ເອົາ ຮັບ ໄປເຫັນກັນຈັ່ງໃດຈັ່ງວ່າມັກເຈົ້າ? ພໍ່ແມ່ຂ້ອຍບໍ່ຮັບໄວ້ ຮັບໄວ້ບັດນີ້ ແລ້ວເຈົ້າ ພະລຸດອັນນັ້ນແຫຼະ ກໍຢາກໄດ້ງົວໂຕໜຶ່ງ. ເອີ ພໍ່ແມ່ໃຫ້ຢາກໄດ້ງົວມາລ້ຽງ. ໂດຍ. ແລ້ວກໍຮັບພໍ່ແມ່ຄົນກຶກຫັ້ນໄວ້. ໂດຍ. ແລະທີນີ້ ອັນນ່າ ເຈົ້າບໍ່ມັກກໍຈຳເປັນຕ້ອງເອົາ ບັດນີ້ພໍ່ແມ່ຮັບເລີຍ. ຖ້າວ່າເຈົ້າບໍ່ເອົານີ້ ເພິ່ນຊິໄໝເຈົ້າ 2 ລ້ານກັບງົວໂຕໜຶ່ງຄືນ. ໂດຍ. ວ່າຊີ້ບໍ? ເລື່ອງ ອັນນີ້ເຮົາເວົ້າເລື່ອງຈິງບໍ? ເລື່ອງຈິງ. ພໍ່ແມ່ບັງຄັບໃຫ້ເອົາກັບຄົນກຶກນີ້ບໍ? ເລື່ອງຈິງ. ແລ້ວກໍເກີດສະພາບແບບຊີ້ເນາະ ລູກເຕົ້າທຸກຍາກ ຄືວ່າຊິເພິ່ນພໍໄດ້ກັນໄປແລ້ວ ເພິ່ນກໍບໍ່ໄດ້ເຮັດບໍ່ໄດ້ຫາອີ່ຫຍັງເລີຍ ຄືເຈົ້າເວົ້າແມ່ນບໍ່? ບໍ່. ໂອ້ ພີ່ນ້ອງເອີຍ ເຮັດແບບນັ້ນແຫຼະ. ເລື່ອງຈິງບໍ່ນີ້? ເລື່ອງຈິງ ບໍ່ແມ່ນຂ້ອຍເວົ້າຈອກ. ເອີ ຈິງແຫຼະ ຄວາມຈິງແຫຼະ ຂ້ອຍເວົ້າຄວາມຈິງ. ແມ່ນ. ຄັນແມ່ນວ່າເຮົາບໍ່ເອົາແລ້ວກໍແລ້ວໄປເນາະ ຄົນກຶກ. ໂດຍ. ແບບວ່າເຮົາຄຸຍກັນກັບລາວເຂົ້າໃຈກັນບໍ່ແຕ່ລະເທື່ອນີ້? ບໍ່ໄດ້ຄຸຍນະ. ເຮົາຢູ່ນຳກັນມານີ້ເຂົ້າໃຈກັນຢູ່ບໍ່? ບໍ່ໄດ້ເຂົ້າໃຈ. ເອົາ ເວລາເຮົາເວົ້າວ່າ ເອີ ໄປ ອັນນ່າ ເຮັດວຽກເຮັດງານເດີເຮີ້ຍເອີຍ ຫຼືວ່າໄປຫາເຂົ້າຫານ້ຳໃຫ້ລູກໃຫ້ເຕົ້ານີ້ ລາວຮູ້ຢູ່ບໍ່? ລາວບໍ່ຮູ້. ລາວບໍ່ຮູ້ເລີຍ. ເຮັດແບບນັ້ນແບບນີ້. ຮະ? ຈັ່ງຮູ້ ຫຼືໄປນັ້ນໄປນີ້ກໍໄປນະເຮີ້ຍ ໄປພຸ້ນ. ບອກວ່າຊີ້ບໍ່? ເອີ. ເວົ້າ ເຈົ້າກໍເຮັດພາສາໃບ້ໃສ່ລາວຊີ້ບໍ່? ໂດຍ. ຖ້າເຮົາເວົ້າ ຫູລາວກໍໄດ້ຍິນບໍ່ ຫູນີ້? ບໍ່ຍິນ. ຫູກໍບໍ່ໄດ້ຍິນ. ໂດຍ. ແລ້ວຢູ່ກັນໄດ້ຈັກປີນີ້ ຢູ່ກັນມານີ້? ໂອ້ຍ 6 ປີ. 6 ປີ. ໂດຍ. ລູກນີ້ປີລະຄົນເລີຍບໍ່? ຫົກຄົນເລີຍບໍ່? ເອີ ຂ້ອຍໄດ້ລູກຖີ່. ປີລະຄົນເລີຍ. ໂດຍ. ເຈົ້າກໍບໍ່ຮູ້ຈັກກຳເນີດອີ່ຫຍັງເລີຍ? ບໍ່. ຄຸມກຳເນີດອີ່ຫຍັງເລີຍ? ມີແຕ່ເອົາລູກອອກມາເລື້ອຍໆເລີຍ. ໂດຍ. ເອົາ ໃນໃສວ່າຄອບຄົວເຂົາ ອັນ ວ່າພໍຢູ່ພໍກິນແຫຼະ ພໍໄປຢູ່ແຫຼະ ພໍ່ແມ່ເຂົາກໍໃຫ້ອອກເຮືອນຕ່າງບັດນີ້. ພໍ່ແມ່ບັດນີ້ ພໍ່ແມ່ວ່າ ເຈົ້າລົງຕ່າງລູກເອີຍ. ອ້າວ. ບໍ່ຢູ່ນຳຂ້ອຍກໍໄດ້. ອ້າວ ບາດນີ້ ແລ້ວລົງໄປຢູ່ເຮືອນນ້ອຍໆນີ້ບໍ່? ໂດຍ. ຂ້ອຍເລີຍວ່າລົງແຕ່ພໍ່ແຕ່ແມ່ຫັ້ນ ລົງເຮືອນນ້ອຍຊ່ຳນີ້ແຫຼະລົງ. ທຸກໃຈ ເຂົາກໍໄປຂໍຄູ່ມື້ຄູ່ເວັນ. ໄປຂໍເຂົ້າອີກບໍ່ຢູ່ພຸ້ນກະ? ໂດຍ ລ້ຽງລູກ. ບັດນີ້ຜົວເຮົາບໍ່ໄດ້ເຮັດຫຍັງເລີຍ ຜົວ? ບໍ່ ບໍ່ໄດ້ເຮັດຫຍັງ. ມີແຕ່ທຸກໃຈກັບທຸກໃຈແຫຼະຂ້ອຍ. ຟັງເລື່ອງລາວແລ້ວກໍໜ້າສົງສານພີ່ນ້ອງເນາະ ໄດ້ຜົວກື ພໍ່ແມ່ບັງຄັບເນາະ. ໂດຍ. ອໍ ວ່າຊັ້ນເນາະ. ແມ່ນ້ອງໄກ່ທອງພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເລື່ອງລາວຊີວິດຂອງເຈົ້ານີ້ມັນກະ ກ່ອນເຈົ້າຊິຕັດສິນໃຈອອກມາຈາກເພິ່ນນີ້ ເຮັດແນວໃດກັນກ່ອນ? ບອກເພິ່ນບໍ່ ຫຼືວ່າຊີວິດເຮົາບໍ່ດີຂຶ້ນແລ້ວ ເຮົາບໍ່ໄຫວແລ້ວເນາະ ແມ່ນຊິບໍ່? ບໍ່ໄຫວແລ້ວ ຂ້ອຍກໍບໍ່ໄຫວ ວ່າຄັນເຈົ້າຢູ່ແບບນີ້ບໍ່ໄດ້ ຂ້ອຍກໍລ້ຽງເຈົ້າບໍ່ໃຫຍ່. ເຈົ້າເນາະເປັນຄົນຫາລ້ຽງເຂົາເອງບັດນີ້ເນາະ. ໂດຍ. ທຳອິດເນາະພີ່ນ້ອງເນາະ ຄິດວ່າຊິໄດ້ຢູ່ສະຫຼຸກສະບາຍເນາະ. ໂດຍ. ຜົນສຸດທ້າຍມາກະ ລາວກະບໍ່ເຮັດບໍ່ຫາອີ່ຫຍັງຜ່າເນາະ. ໂດຍ. ໄດ້ແຕ່ເອົາລູກ ຜະລິດລູກຢ່າງດຽວເນາະ. ໂດຍ. ມີແຕ່ເຈົ້າເນາະໄປຫາເຂົ້າຫານ້ຳ ລຳບາກລຳບົນເນາະ. ໂດຍ ມີແຕ່ຂ້ອຍຫັ້ນແຫຼະ. ກ່ຽວເຂົ້າກ່ຽວນ້ຳກະນຳເຂົາ ມີແຕ່ຂ້ອຍຫັ້ນແຫຼະໄປ. ເງິນຄຳກໍບໍ່ມີ. ຄັນຫາໄດ້ເງິນໄດ້ຄຳລະ ເທື່ອໄປຮັບຈ້າງ ເທື່ອລະ 300,000 400,000 500,000 ກໍບໍ່ໄດ້ໃຫ້ຂ້ອຍ. ຜົວຫັ້ນໃດ? ໂດຍ. ເອົາໄປໃຫ້ໃຜບັດນີ້? ເຂົາໄປໃຫ້ພໍ່ແມ່ ລາວຫັ້ນໃດ? ໂດຍ. ອ້າວ ບັດນີ້ບໍ່ໄດ້ມີຄວາມຮັບຜິດຊອບລ້ຽງລູກລ້ຽງເຕົ້າບໍ່ລະ? ບໍ່ແລ້ວ ມັນບໍ່ໃຫ້. ເຮັດແນວໃດ? ມັນໃຫ້ພໍ່ແມ່ ມັນຟັງພໍ່ແມ່ມັນ ບໍ່ແມ່ນອັນ ມັນຟັງເມຍ ມັນບໍ່ໄດ້ຟັງ. ບໍ່ຫ່ວງລູກຫ່ວງເຕົ້າເລີຍ? ບໍ່. ອໍ ພີ່ນ້ອງເອີຍ ມີຊ່າງໆກໍກິນຜູ້ດຽວ ລາວຫັ້ນໃດ? ໂດຍ. ເນາະ. ໃນເລື່ອງເມຍຫັ້ນບໍ່ໄດ້ເປັນຫ່ວງ ມີຫຼາຍຊ່ຳໃດກໍກິນຜູ້ດຽວ ບໍ່ໃຫ້ຂ້ອຍກິນ. ເຈົ້າຈັ່ງຕັດສິນໃຈອອກມາຈາກລາວເລີຍເນາະ? ໂດຍ. ໂອ້ ຈົນມີລູກນຳກັນຫ້າຫົກຄົນເລີຍແມ່ນບໍ່? ໂອ້ຍ ຈົນມີລູກຫ້າຫົກຄົນຍ້ອນມັນ. ປີລະລູກອີກ. ຕາຍ. ໂດຍ. ໄດ້ຜົວໄວພີ່ນ້ອງເອີຍ ຜົວກື ແຕ່ພັດບໍ່ໄດ້ໃສ່ໃຈໃນຄອບຄົວເນາະ. ໂດຍ. ເຮັດຫາກິນ ຫາຢູ່ຫາກິນບໍ່ເປັນເນາະ ວ່າຊັ້ນຊະ ມີແຕ່ໄປເລາະຫຼິ້ນໃນກາງບ້ານຊື່ໆ. ໂດຍ. ມີແຕ່ໄປຊື່ໆ ຈົນເມື່ອຍ ເວລາເຮັດວຽກເຮັດງານຫັ້ນ ຂ້ອຍໄປຫາເລາະເອີ້ນ ຢູ່ບ້ານນີ້ ຈົນເມື່ອຍຫາຜົວ. ໄປຫາຜົວຫັ້ນໃດ? ໂດຍ ໄປຫາຜົວໃຫ້ເມືອ ວ່າເມືອໄປເຮັດວຽກເຮັດງານ. ບໍ່ຢາກເມືອ ມັນໄລ່ໜີຂ້ອຍຫັ້ນ ເຈົ້າໜີເສຍເຈົ້າ. ເປັນເລື່ອງລາວ ຜູ້ດຽວຂ້ອຍກໍໄດ້ດອກ ພີ່ນ້ອງເອີຍ ເລື່ອງລາວທີ່ ມັນເວົ້າຂ້ອຍຫັ້ນ ໜ້າສົງສານ ມັນບໍ່ຍອມ ໄດ້ຄົນເກີດ. ເລື່ອງຈິງບໍ່ນີ້? ເລື່ອງຈິງ ມັນຂ້ອຍເວົ້າຊື່ໆ. ອັນນ່າ ໄປພົບຮັກກັນທຳອິດທຳບໍ່ເລີຍນີ້ ກ່ອນເຂົາຊິມາຂໍນີ້ ຈະໄປເວົ້າແນວໃດ? ຂ້ອຍບໍ່ໄດ້ເວົ້າຫຍັງ ຂ້ອຍບໍ່ໄດ້ ຂ້ອຍບໍ່ຮູ້ຊ້ຳ ວ່າພໍ່ແມ່ມາຂໍ. ໂດຍ. ອ້າວ ເຮົາບໍ່ໄດ້ຮັກກັນແບບວ່າໄດ້ຈັ່ງມາຂໍ ມາຂໍ ບັດນີ້ພໍ່ແມ່ກໍທຸກຍາກ ເຂົາວ່າ ພໍ່ແມ່ທຸກຍາກເລີຍວ່າພໍ່ແມ່ບັງຄັບໃຫ້ເອົາ. ອັນແລ້ວ ບໍ່ ແຕ່ກີ້ແຕ່ກ່ອນຂ້ອຍບໍ່ເຄີຍເອົາ ຂ້ອຍບໍ່ຢາກໄດ້ຜົວຄົນກຶກ ແຕ່ວ່າຄັນເອົາຜົວຄົນກຶກຫັ້ນ ຄົນຊ່ຳເອົາຄົນຕາຍ. ເຈົ້າຄິດແຕ່ແລກຫັ້ນເນາະ? ໂດຍ ຂ້ອຍຄິດແຕ່ແລກແລ້ວ ຂ້ອຍບໍ່ຢາກເອົາ. ບັດເຈົ້າຄືໄດ້ຍັງຕັດສິນໃຈເອງຊະ ພໍ່ແມ່ ແລ້ວກໍຕັດສິນໃຈ ພໍ່ແມ່ບັງຄັບອີກ ພໍ່ແມ່ກໍບໍ່ເອົາ ກໍພໍ່ແມ່ໃຫ້ເອົາ ຮ້າຍ ເລີຍວ່າຂ້ອຍຫັ້ນຕັດສິນໃຈເອົາ. ເອົາມາແລ້ວກະຄືເຫັນເນາະ ສະພາບການເປັນຢູ່ເນາະ. ໂດຍ ບັດເຫັນແລ້ວກໍເຫັນແລ້ວສະພາບ ບັດນຳກັນ ພີ່ນ້ອງເອີຍ ມັນກະຂຶ້ນຢູ່ກັບບຸນວາສະໜາເຈົ້າເດີອັນນີ້. ໂດຍ ຈັກຊິວ່າຈັ່ງໃດ ມັນໜີຫຼີກບໍ່ພົ້ນເນາະ ໜີບໍ່ຫວິດເນາະ ກໍຈຳເປັນຕ້ອງໄດ້ຢູ່ນຳກັນ ໄດ້ເອົາກັນເນາະ. ພີ່ນ້ອງເອີຍເນາະ ເອົາ ຈັ່ງໃດກະສູ້ໆເດີ. ໂດຍ. ອົດເອົາກ່ອນພີ່ນ້ອງເອີຍເນາະ. ອັນນີ້ກໍເປັນເລື່ອງລາວຂອງອັນແມ່ນ້ອງໄກ່ທອງພີ່ນ້ອງເອີຍເນາະ. ໜ້າສົງສານເພິ່ນ ຄອບຄົວນີ້ກໍໄດ້ພີ່ນ້ອງເອີຍ ກໍເປັນຄອບຄົວໜຶ່ງທີ່ອັນນ່າ ຄ່ອນຂ້າງຈະລຳບາກຄືກັນເນາະ. ອັນນ່າ ໂຮ ພໍ່ແມ່ບັງຄັບໃຫ້ເອົາກັບຄົນເກີກເນາະພີ່ນ້ອງ ສະພາບເລີຍຕົກເປັນແບບນີ້ເນາະ. ຖ້າແມ່ນຍ້ອນເວລາໄດ້ກະຊິບໍ່ເອົາເລີຍແມ່ນບໍ່? ໂດຍ. ເຮົາເປັນຈັ່ງໃດ ນ້ອຍໃຈບໍ່ ປັດຈຸບັນນີ້ ນ້ອຍໃຈພໍ່ແມ່ຢູ່ບໍ່ ບັງຄັບແບບນີ້? ນ້ອຍໃຈຢູ່. ພໍ່ແມ່ຍັງບໍ່ ພໍ່ແມ່ເຈົ້ານີ້? ຍັງແມ່ຂ້ອຍ. ແຕ່ພໍ່ເດ້? ພໍ່ຫັ້ນເສຍແລ້ວ. ສະແດງວ່າຫຼາຍປີແລ້ວເນາະ ອັນທີ່ເຈົ້າ ໂດຍ ເອົາລູກເອົາຜົວ ຈັກປີແລ້ວໄປຢູ່? 6 ປີນະ. 6 ປີ. ແລ້ວຈັ່ງຍ້າຍກັບມາ ລູກກໍມາໃຫຍ່ຢູ່ພີ້ເນາະ ລູກເອົາມາ. ແລ້ວມາສ້າງຄອບຄົວໃໝ່ນີ້ ຈັກປີແລ້ວມາສ້າງຄອບຄົວໃໝ່ນີ້? 3 ປີ. 3 ປີ. ໂດຍ. ຫຼັງຈາກທີ່ວ່າເລີກກັນມາຫາດົນເຕີບເນາະ ຈັ່ງໄດ້ມາສ້າງຄອບຄົວ. ໂດຍ. ອໍ ຈັ່ງໄດ້ມາເອົາກັບຜົວຜູ້ນີ້ເນາະ. ໂດຍ. ຜົວຜູ້ນີ້ໄຄແດ່. ໄຄແດ່. ມັນຫາ ຊ່າງກັບມັນຫາ. ອໍ ອັນນີ້ກໍມັນໄປ ມັນໄປຫາເຂົ້າຫານ້ຳ ມີແຕ່ມັນຫັ້ນແຫຼະໄປ. ອັນນີ້ນະເນາະ ນ້ອງກັນທອງເນາະ ສະບາຍດີ. ສະບາຍດີ. ສະບາຍດີລູກ. ກິນເຂົ້າແລ້ວບໍ່ອີ່ຫຼ້າ? ເປັນຕາແພງຢູ່ພີ່ນ້ອງເອີຍ ເດັກນ້ອຍເນາະ. ນີ້ແຫຼະພີ່ນ້ອງເອີຍ ການເປັນຢູ່ຄອບຄົວຂອງເພິ່ນພີ່ນ້ອງເອີຍ. ອັນນີ້ກໍຢູ່ຕິດກັບນ້ອງກັນຍາລິນດາພີ່ນ້ອງເອີຍເນາະ ກໍມີ FC ຂໍເຂົ້າມາ ກໍເລີຍມາສອບຖາມອັນນີ້ແຫຼະ ການເປັນຢູ່ຄວາມນີ້ເນາະພີ່ນ້ອງ. ອັນນີ້ໄຟຫຍ້ານີ້ເຮົາໄຟຂຶ້ນເອງບໍ່? ເອີ. ເນາະ ໄຟຂຶ້ນເອງເນາະ. ໂດຍ. ຕັ້ງແຕ່ເຮົາມາຢູ່ໃໝ່ໆພຸ້ນນີ້ ຫຼືວ່າສ້າງຕະຫຼອດ? ຝົນຕົກບໍ່ໄດ້ຮົ່ວບໍ່ ຝົນຕົກນີ້? ຮົ່ວເນາະ. ຮົ່ວຢູ່. ໂດຍ. ຮົ່ວຢູ່. ພາກັນຢູ່ກັນນອນຈັ່ງໃດອັນນີ້ ນອນຈັກຄົນ? ນອນນີ້ແຫຼະ ສອງສາມຄົນ. ວ່າຊຸມເຈົ້ານອນຫ້ອງໃດນີ້ຮະ? ນີ້ ບ່ອນ ພໍ່ກັບແມ່ ແລ້ວກໍລູກນ້ອຍນຳເນາະ. ໂດຍ. ນອນຫ້ອງນີ້ເນາະ. ເອີ ບັດລູກຜູ້ຍິງຫັ້ນເດ້ຊະ ນອນຫ້ອງໃດ? ຜູ້ຍິງຫັ້ນນີ້. ເອີ ຜູ້ຍິງຈັກຄົນ ຜູ້ຍິງຫະ? ສາມຄົນກໍນອນ. ອໍ ນອນໃນນີ້. ໂດຍ. ເອີ ນີ້ພີ່ນ້ອງເອີຍ ນອນໃນນີ້ນີ້. ເຮົານອນແຫຼະນະ. ອ້າວ ພີ່ນ້ອງເອີຍ ສູ້ໆໄປເດີ. ໂດຍ. ອ້າວ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ກໍເປັນເລື່ອງລາວຂອງອັນ ທາງອັນແມ່ນ້ອງໄກ່ທອງພີ່ນ້ອງເນາະ. ກ່ອນຊິໄດ້ມາຢູ່ໃນດິນເຂົານີ້ກະຜ່ານທຸກຜ່ານຍາກມາຫຼາຍພີ່ນ້ອງເອີຍ. ດ້ວຍຄວາມແຕ່ກີ້ເນາະ ພໍ່ແມ່ບັງຄັບເພິ່ນວ່າໃຫ້ເອົາກັບຄົນໃບ້ ແລ້ວຈຶ່ງກາຍມາເປັນຄົນທຸກຄົນຍາກ ຄົນໃບ້ບໍ່ຮູ້ຈັກເຮັດບໍ່ຮູ້ຈັກສ້າງເນາະ. ໂດຍ. ມີແຕ່ເຈົ້າເປັນຜູ້ຫຸງຫາ ຫາກັບເຂົ້າ ຫາຂໍເຂົ້າຂໍນ້ຳມາລ້ຽງລູກລ້ຽງເຕົ້າເນາະ. ໂດຍ. ຈັ່ງວ່າລູກຈັ່ງໄດ້ໃຫຍ່ຂະໜາດນີ້ເນາະ. ໂດຍ. ອັນນີ້ກະລູກເກີດຈາກຜູ້ນັ້ນແມ່ນບໍ່? ອັນນີ້ກະ ຜູ້ນີ້ກໍເກີດ. ຮະ? ຜູ້ນີ້ 8 ປີແລ້ວ. ບໍ່ ເກີດກັບໃຜໂຕນີ້ ລູກຜູ້ນີ້? ລູກໂຕນີ້. ເອີ. ກັບຄົນເກີກ. ຄົນເກີກອີກ. ໂດຍ. ສະຫຼຸບແລ້ວນີ້ຫົກຄົນເຕັມໆເລີຍກັບຄົນເກີກຫັ້ນເນາະ. ໂດຍ. ອໍ ພີ່ນ້ອງເອີຍ ລູກສາວນີ້ກໍແມ່ນເນາະ. ໂດຍ. ແມ່ນ. ອໍ ລູກຄົນກົກອີກກໍແມ່ນບໍ່? ໂດຍ. ອໍ ປັດຈຸບັນນີ້ເພິ່ນຍັງຢູ່ຢູ່ບໍ່ ຄົນເກີກ ຫຼືແນວໃດ? ຍັງ. ຍັງຢູ່. ໂດຍ. ເພິ່ນເຄີຍມາຢ້ຽມມາຫຍັງບໍ່? ບໍ່. ເພິ່ນບໍ່ຮູ້ທາງໄປດອກ ບໍ່ຮູ້ຫຍັງເລີຍເນາະ. ບໍ່ ບໍ່ຮູ້ຫຍັງ. ສະແດງວ່າເອົາກັນໄປກະເອົາແຄ່ຮູ້ຈັກແຕ່ແບບວ່ານອນນຳກັນຊື່ໆເນາະ. ໂດຍ. ແຕ່ບໍ່ຮູ້ຈັກຫາຢູ່ຫາກິນ. ໂດຍ. ນີ້ເນາະເລື່ອງລາວ. ໂດຍ. ໂອ້ຍ ພີ່ນ້ອງເອີຍ ເຈົ້າກໍໜ້າຈະຕັດສິນໃຈໄວ ອັນ ກ່ອນຫັ້ນອີກເນາະ ໄປຢູ່ດຳປີດຳຫຍັງກະ ດຳໄດ້ລູກຈັກຄົນໜຶ່ງ ຫຼືວ່າສອງຄົນກະເຊົາ. ອັນນີ້ປ່ອຍມັນປະລະເລີຍ ມັນໄປເລື້ອຍໆ. ຕັ້ງແຕ່ໄປຢູ່ແລກໆເລີຍ ກໍເພິ່ນເລີ່ມເປັນວ່າຊັ້ນເລີຍບໍ່ ຫຼືວ່າບໍ່ໄດ້ເຮັດບໍ່ໄດ້ສ້າງຫຍັງເລີຍເນາະ? ບໍ່ ບໍ່ໄດ້ເຮັດຫຍັງ. ມີແຕ່ໄປເລີຍ. ມີແຕ່ເອົາເຮົາມານອນນຳຊື່ໆ. ໂດຍ. ແລະເອົາເຮົາມາຫາລ້ຽງຄອບຄົວ. ໂດຍ. ໂອ້ ພີ່ນ້ອງເອີຍ ເອົ້າ ອັນນັ້ນແຫຼະ ຂ້ອຍສູ້ບໍ່ໄຫວ ເຂົາວ່າ ສູ້ບໍ່ໄຫວເນາະ. ໂດຍ. ກໍເລີຍຕັດສິນໃຈ ເລີຍວ່າ ເດັດຂາດເລີຍ. ຂ້ອຍຕັດສິນໃຈແລ້ວວ່າເຈົ້າບໍ່ໜີ ຂ້ອຍໜີ. ເຮົາໄດ້ເສຍໃຫ້ເຂົາບໍ່ ເຮົາຕັດສິນໃຈໜີແບບນີ້? ບໍ່ ເຂົາບໍ່ໄດ້ເສຍ. ເຮົາ ບາດນີ້ພໍ່ບ້ານສັນຈາ ເຖົ້າແກ່ແນວໂຮມ ເພິ່ນຮູ້ເບິດເນາະ ສະພາບການເປັນຢູ່. ໂດຍ. ເພິ່ນກໍໃຫ້ໜີຄືກັນເນາະ. ໂດຍ. ເຂົາຮູ້ໝົດ. ເພິ່ນໃຫ້ໜີບໍ່? ໂດຍ. ມັນຢູ່ນຳກັນໄປ ມັນກໍຊິລຳບາກໄປກັນຫຼາຍກວ່ານີ້ເນາະ. ອັນຢູ່ນຳກັນມີແຕ່ລຳບາກຫັ້ນແຫຼະ. ກໍຊິຜະລິດແຕ່ລູກອອກມາເລື້ອຍໆເນາະ. ໂດຍ. ແຜ່ຜາຍກັນມັນຮູ້ຊິບໍ່ໄດ້ 10 20 ຄົນພຸ້ນ. ຄືເຈົ້ານີ້ກໍບໍ່ຮູ້ຈັກ ບໍ່ ອັນນ່າ ຢາຄຸມຫຍັງເຈົ້າຂອງເລີຍບໍ່? ບໍ່ ຂ້ອຍບໍ່ໄດ້ກິນ. ອໍ ບໍ່ຮູ້ຈັກບໍ່ ຫຼືວ່າບໍ່ມີເງິນຊື້ເລີຍນີ້? ບໍ່ມີ ເຖິງບໍ່ມີເງິນ. ອໍ ເຖິງບໍ່ມີເງິນຢາກຊື້ກິນ ເລີຍວ່າຂ້ອຍຢູ່. ເອົ້າ ຄິດວ່າໃນໃຈຂ້ອຍຫັ້ນ ເອົ້າ ຄືສູ້ຕໍ່ໄປ ສູ້ຕໍ່ໄປ. ໂດຍ. ອໍ ຈົນໃຈຂ້ອຍວ່າ ໂອ້ຍ ເສຍດາຍເລີຍ ຈົນລູກຫຼາຍຄົນ ເສຍໃຈກໍໂຕຂ້ອຍຫັ້ນ ເສຍໃຈເນາະ. ໂດຍ. ເພິ່ນເອົາຄົນເກີດ ເອົາຄົນເກີດ ເປັນເຮືອນເປັນຊານກໍບໍ່ເປັນ ເນາະ. ໂດຍ. ຍ້ອນເວລາໄດ້ກໍຊິບໍ່ເອົາເນາະ. ບໍ່. ຫຼາບແລ້ວ. ອໍ ເອົ້າ ຈັ່ງໃດກໍຢ່າ ສູ້ໆໄປ. ເຈົ້າກໍຄືຊີວິດແຫຼະເນາະ. ໂດຍ. ພົ້ນທຸກຈາກລາວໄປແລ້ວ ຄົນເກີດກໍໄດ້ ກະມາພໍ້ຜູ້ໃໝ່ ກະຖາມວ່າເພິ່ນລວຍບໍ່ ກໍບໍ່ລວຍເນາະ. ໂດຍ. ກະສະພາບເກົ່າກໍຍັງວ່າຮູ້ຈັກຫາຢູ່ຫາກິນເນາະ. ໂດຍ. ກະສະພາບຄວາມເປັນຢູ່ກໍແບບຊີ້ແຫຼະພີ່ນ້ອງເອີຍ ກໍຍັງວ່າລາວກໍຍັງຮູ້ຈັກໄປຫາເຂົ້າຫານ້ຳເນາະ. ໂດຍ. ຫາຢູ່ຫາກິນ ຫາປູຫາປາເນາະ. ໂດຍ. ກະຍັງໂອເຄແມ່ນບໍ່ຊ່ຳນີ້ເນາະ? ໂອເຄ. ອັນນັ້ນຄືບໍ່ໄດ້ເຮັດອີ່ຫຍັງເລີຍ. ໂດຍ. ມີແຕ່ນອນນຳກັນຜະລິດລູກ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົ້າ ມີແຕ່ນອນນຳກັນຊື່ໆນະ ຜະລິດລູກ. ໂດຍ. ເອົ້າ ບາດນີ້ ບໍ່ໄດ້ຫຍັງ. ຊ່າງກໍບໍ່ໄດ້. ໂອ້ ໂດຍ ໂດຍ. ມີເງິນມີຄຳວ່າຢາກໃຫ້ເມຍຊື້ແປ້ງນອກແປ້ງນົວກິນກໍບໍ່ໄດ້. ບໍ່ໄດ້ເລີຍ. ໂດຍ. ໄປຫາຮັບຈ້າງກໍເອົາເອງ ເຂົ້າກະເປົາເອງ. ໂດຍ. ແມ່ນລາວໄປສູບຢາມົງຢາມ້າບໍ່? ຈັກແລ້ວ ຄົນເກີດບໍ່ນະ ບໍ່ໄດ້ສູບຢາໝອກຢາມ້າ. ແຕ່ເອົາໄປໃຫ້ແມ່ພຸ້ນເນາະ ໄປໃຫ້ຄອບຄົວພຸ້ນ. ມັນໃຫ້ແມ່ ມັນໃຫ້ຄອບຄົວແມ່. ລາວຮູ້ຈັກຮັກແພງລູກຢູ່ບໍ່ ຖາມແດ່? ເອີ ລາວຮັກແພງເດ້ລູກ ເນາະ ຄົນເກີດຫັ້ນ. ແຕ່ວ່າບໍ່ໃຫ້ເງິນລູກອີກ. ໂດຍ ບໍ່ໃຫ້. ອັນແລ້ວ ມັນບໍ່ແມ່ນແພງແລ້ວນີ້. ເຈົ້າໄປຮັບຈ້າງຮັບບາຍ ຢ່າໃຫ້ໂລດເມຍຫັ້ນ ເງິນຄຳຫັ້ນເອົາມາໂລດ ມາໃຫ້ແມ່. ແມ່ເຂົາເປັນຄົນສອນວ່າຊັ້ນເນາະ. ໂດຍ. ເອົາແລ້ວບາດນີ້ພີ່ນ້ອງເອີຍ ເລີຍວ່າມີເງິນມີຄຳເບິດໃຫ້ແມ່. ແຕ່ວ່າຂ້ອຍກໍເປັນເມຍບໍ່ໄດ້ ອັນນັ້ນແຫຼະ ຂ້ອຍເສຍໃຈ. ເຮົາເວົ້າພື້ນແບບນັ້ນ ຈົນນ້ຳຕາຊິໄຫຼຂ້ອຍ. ຄວາມຂ້ອຍທຸກ. ຂ້ອຍເວົ້າຄວາມຈິງ ຄັນເວົ້າກັບຜົວຂ້ອຍ ຄວາມຈິງເນາະ. ໂດຍ. ເອົາ ພີ່ນ້ອງເອີຍ ນີ້ແຫຼະເລື່ອງລາວຂອງຄອບຄົວແມ່ນ້ອງໄກ່ທອງ ພີ່ນ້ອງເອີຍ. ນີ້ກໍຊິມາເບິ່ງເພິ່ນເຮັດຫຍັງກິນອັນນີ້. ສະບາຍດີນ້ອງ. ໂດຍ ສະບາຍດີ. ເຮັດຫຍັງກິນອັນນີ້ຫາ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ແຊບຢູ່ບໍ່ແລະ? ບໍ່ຮູ້ຄືກັນ. ແກງໃສ່ຫຍັງອັນນີ້? ບໍ່ໄດ້ໃສ່ຍານາງບໍ່ນີ້ກະ? ໃສ່. ໃສ່ຍານາງເນາະ. ອໍ ແກງໜໍ່ໄມ້ໃສ່ຍານາງ ພີ່ນ້ອງເອີຍ. ອັນນີ້ຊື່ນ້ອງຫຍັງອັນນີ້ຫາເຈົ້າ? ຊື່ປຸ້ຍ. ຊື່ປຸ້ຍ. ອັນນີ້ເດ້ ຊື່ໃດ? ສະບາຍດີນ້ອງ. ສະບາຍດີ. ຊື່ພອນ. ໂອ້ ນ້ອງພອນ. ໂອ້ຍ ເດ້ ນ້ອງໄກ່ທອງມາພີ້ໄໝ? ນະພີ້ ສະບາຍດີ ສະບາຍດີລູກ. ເປັນຈັ່ງໃດນ້ອງໄກ່ທອງ? ຢູ່ດີມີແຮງບໍ່? ໂດຍ. ໂດຍ ວ່າໂດຍ. ຄວາມຝັນຂອງອັນນ້ອງໄກ່ທອງຢາກໄດ້ຫຍັງລູກ? ຢາກໄດ້ເສື້ອ. ຢາກໄດ້ເສື້ອເນາະ. ໂດຍ. ແລ້ວກໍຢາກໄດ້ຫຍັງແດ່? ບໍ່ຢາກໄດ້ຫຍັງ. ບໍ່ຢາກໄດ້ຫຍັງເນາະ. ໂດຍ. ເຮົາພໍແລ້ວບໍ່? ພໍແລ້ວ ເອົາແຕ່ເສື້ອເນາະ. ເສື້ອຜ້າພີ່ນ້ອງເອີຍ ເພິ່ນວ່າເສື້ອຜ້າງາມໆກໍພໍໃຈແລ້ວເນາະ. ຂະໜົມເດ້ ບໍ່ຢາກບໍ່ ສັກເຂົ້າຕົ້ມຂະໜົມ? ຮະ? ຢາກ. ຢາກຢູ່. ເຄີຍກິນຢູ່ບໍ່ລະ? ເຄີຍກິນ ເນາະ ແຕ່ຢາກໄດ້ເສື້ອສົ້ງຫຼາຍກວ່າ. ອໍ ອ້າວ ພີ່ນ້ອງເອີຍເນາະ ອັນນີ້ກໍຄືຄວາມຮູ້ສຶກຂອງທາງນ້ອງໄກ່ທອງເພິ່ນ ພີ່ນ້ອງເນາະ. ກໍມີທາງອັນ FC ເພິ່ນແນະນຳໃຫ້ມາເນາະ ຄືມື້ອື່ນນີ້ເດີ ຊິເອົາເງິນມາມອບໃຫ້ ແລ້ວຊິຊື້ຂະໜົມເດີ. ໂດຍ. ປະມານ 1,000 ບາດ ແລ້ວກໍຊິແຕກເປັນເງິນກີບເດີ. ໂດຍ. ແລ້ວກໍຊິຊື້ຂະໜົມປະມານ 50 ພັນເນາະ. ໂດຍ. ມັນກໍຈະຍັງເຫຼືອຢູ່ 600,000 ເດີ ຊິເອົາໃຫ້ 600,000 ແລ້ວອີກ 50 ພັນຫາ ອັນນ່າ ລູກຊິເອົາໄປຊື້ອັນໃຫ້ກິນເດີ. ໂດຍ. ຊິໄປຊື້ຂະໜົມເດີ ມື້ອື່ນເນາະ ຖ້າໄດ້ເງິນມາຊິເອົາມາໃຫ້ເດີ. ໂດຍ. ເພາະວ່າມີທາງອັນ ພະເນາະ ພະມະຫາສະເຊີງເຊົາ ພີ່ນ້ອງເນາະ ຈາກປະເທດໄທ ພີ່ນ້ອງເອີຍ ທີ່ວ່າເພິ່ນເບິ່ງຄລິບທາງເຂົາ ອັນບ່າວນ້ອຍບ່າວພອນ ພີ່ນ້ອງເນາະ ທີ່ວ່າມາສຳພາດອັນທາງຄອບຄົວອັນເຈົ້າເດີ ນ້ອງໄກ່ທອງເດີ. ໂດຍ. ແລ້ວເພິ່ນກໍສົງສານ ເພິ່ນກໍຝາກເງິນມາໃຫ້ເນາະ. ໂດຍ. ຖ້າເຮົາໄດ້ເງິນແລ້ວ ເຮົາຊິໄປເຮັດຫຍັງບັດນີ້? ຫຶ? ບໍ່ຮູ້. ບໍ່ຮູ້ ເຮົາໃຊ້ບໍ່ເປັນເນາະ. ໃຊ້ ໃຊ້ເງິນໃຊ້ເປັນຢູ່ບໍ່? ເອົາໄປເຮັດຫຍັງອັນດັບແລກ ເຮົາໄດ້ເງິນມາແລ້ວ? ໄປຊື້ຂະໜົມ. ໄປຊື້ຂະໜົມ. ໂດຍ. ຊື້ຂະໜົມກິນຢ່າງດຽວເນາະ. ໂດຍ. ເອົາ ຈັ່ງໃດກະຊິມອບໃຫ້ແມ່ເຈົ້າເດີ ເງິນເດີ. ໂດຍ. ແລ້ວແຕ່ແມ່ເຈົ້າຊິໃຫ້ ແຕ່ວ່າມື້ອື່ນນະຊິຊື້ຂະໜົມມາຕ່າງຫາກເດີ. ໂດຍ. ເອົາເນາະ ພີ່ນ້ອງເອີຍ ອັນນີ້ກະຄືຄອບຄົວຂອງທາງນ້ອງໄກ່ທອງ ພີ່ນ້ອງເອີຍເນາະ. ເວລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຄລິບນີ້ກະບໍ່ມີຫຍັງນະພີ່ນ້ອງເນາະ. ກະຊິໄດ້ໄປຊື້ເຂົ້າຂອງ ຈະຊິເອົາບໍ່ ອັນນ່າ ຢາງມັດຜົມ? ເອີ ຊິຊື້ໃຫ້ ຜົມຍາວມັດຜົມ ນີ້ ຊິເອົາບໍ່? ຊິເອົາ. ຊິເອົາເນາະ. ເອີ ດຽວຊິຊື້ມາຝາກທາງນ້ອງກັນຍາລິນດານຳເດີ. ໂດຍ. ຊິຊື້ມາຝາກເຈົ້າຈັກໜ່ອຍເດີ. ໂດຍ. ເວລາຊິໄປຊື້ຢາງມັດຜົມຫຍັງມາຝາກນ້ອງກ່ອນ ເພາະວ່າລອບໜ້າຊິໄດ້ຊື້ມາຝາກນ້ອງກັນຍາພີ່ນ້ອງເນາະ ແລ້ວກະຊິໃຫ້ເພິ່ນພາມາຫາເຈົ້າເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເນາະ. ນ້ອງເວລາຊິໄດ້ໄປຊື້ຢາງມັດຜົມເນາະ ແລ້ວກະມາຝາກທາງນ້ອງລິນດາກັນຍາເນາະ ແລ້ວກະເອົາມາຝາກເຈົ້ານຳເດີ ຢາງມັດຜົມງາມໆເນາະ. ໂອເຄ ພີ່ນ້ອງເອີຍ ກະຊິໄດ້ອຳລາພາຈາກກ່ອນ ຄລິບນີ້ກະຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ບາຍບາຍ.